ດີ ມື້ນີ້ເຮົາກໍຊິມາສອນຕັ້ງເພງໄທໃນສະຕໍຣີ ໃຫ້ທຸກຄົນໄດ້ຮູ້ກັນ ແລະ ໄປຮັບຊົມນຳກັນໄດ້ເລີຍ. ມັນຈະມີຂັ້ນຕອນໃດແດ່? ໂອເຄ ໄປ. ເຟສ GPS ຄົ້ນຫາ. ນີ້ ໜ້າຕາມັນຈະເປັນແບບນີ້ເດີ ຈຸເຈົ້າເດີ. ຕິດຕັ້ງ ເຮົາກໍມາເປີດນີ້. ເປີດ ມັນຈະຂຶ້ນໜ້າຕາແບບນີ້. ມັນຈະມີດິສໄລກັບແອັກເຊັບ ເຂົ້າຕົວນີ້ ກົດອະນຸຍາດ ເປັນນີ້ແຫຼະ ເຊັດຕິງເນາະ. ນີ້ ຕົວນີ້ມັນຈະໃຫ້ເຮົາເປີດກ່ອນຢູ່ຕັ້ງຄ່າ. ເຮົາຈະໄປເປີດຢູ່ຕັ້ງຄ່າກ່ອນເດີ. ເຂົ້າຕັ້ງຄ່າ ແລ້ວມາເຂົ້າໂໝດໂທລະສັບ ແລ້ວເລື່ອນຂຶ້ນມາ ເວີຊັນ ໝາຍເລກບິນນີ້ ດັບເບິນຄລິກ ດັບເບິນຄລິກ ໃຫ້ມັນຂຶ້ນເປັນອັນ ຄຸນທຳພັດທະນາຊອບແວສຳເລັດແລ້ວ ມັນຈະຂຶ້ນມາຊີ້ເດີ. ຖ້າມັນສຳເລັດ ອັນນີ້ອອກ ແລ້ວໄປເລີ່ມຕົ້ນຕົວນັ້ນ ໄປເຂົ້າ GPS ຄືເກົ່າ. ຖ້າມັນເປັນໜ້າຕາແບບນີ້ ເຮົາຕ້ອງນີ້ ເອົາເມັດສີຟ້ານີ້ມາໃສ່ປະເທດໄທນີ້ ແລ້ວກໍກົດນີ້ ປຸບ ມັນຈະຂຶ້ນຕົວນີ້ເນາະ ຂຶ້ນປັບສີຟ້າ. ຫຼັງຈາກນັ້ນເຮົາກໍເລື່ອນຂຶ້ນໄປ ເລື່ອນ ນີ້ ເລືອກແອັບຈຳລອງຕຳແໜ່ງ ນີ້ ປຶບ ກົດອອກ. ຫຼັງຈາກນັ້ນກົດນີ້ ແລ້ວປັດຖິ້ມເລີຍເດີ. ປັດຖິ້ມ ປັດຖິ້ມ ທຸກສິ່ງທຸກຢ່າງປັດອອກໝົດເລີຍ. ປັດ ປັດ ປັດ. ຫຼັງຈາກນັ້ນເຮົາກໍມາເຂົ້າເຟສບຸກເນາະ ມາຄົ້ນຫາບາດນີ້. ແຕະໃສ່ ນັ້ນໄງ ມາແລ້ວ ມາແລ້ວ. ເທີເປັນດວງໃຈຂອງສັນ. ສຳເລັດແລ້ວ ໂທລະສັບອີ່ແມ່ເດີ. ອັນວ່າມານີ້ແດນຈຳປາ ເປັນຜູ້ສາວລາວນີ້. ໄດ້ແລ້ວ. ຂອບຄຸນເດີ. ອັນນີ້ຄືວິທີທີ່ຂ້ອຍບອກນີ້ ຕັ້ງແຕ່ຕົ້ນຈົນຈົບເລີຍ. ສາມາດເບິ່ງວິດີໂອຂ້ອຍໄດ້ ຫຼືວ່າຄອມເມັນມາໄດ້ເດີ. ບາຍບາຍ.